ໝູ່ບ້ານໂຕນີ້ຄືຊິບໍ່ມີໄຟຟ້າພີ່ນ້ອງ. ນີ້ກໍຈະເປັນເຮືອນຄືກັນພີ່ນ້ອງ ຈະເປັນໂຮງຮຽນພີ່ນ້ອງ ມີແຕ່ສາມຫ້ອງ ມີຕັ້ງແຕ່ອະນຸບານຈົນຮອດຊັ້ນ ປ.5 ພີ່ນ້ອງ. ອະນຸບານໂຕນີ້ລະແມ່ນ ປ.1 ປ.2 ປ.3 ແລ້ວກໍຫ້ອງນີ້ເປັນ ປ.4 ປ.5 ເນາະ. ສະບາຍດີພີ່ນ້ອງ ກະຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງ. ຄືມື້ນີ້ຄູດອຍມາດອຍພີ່ນ້ອງ ເພື່ອທີ່ວ່າມາຊ່ວຍພໍ່ເຖົ້າແມ່ເຖົ້າຂອງຄູດອຍມາຖາງໄຮ່ເນາະພີ່ນ້ອງ. ແຕ່ວ່າຢູ່ໃນລະຫວ່າງການໄປຖາງໄຮ່ເນາະ ຄືໄປຖາງໄຮ່ແລ້ວກັບ ຢູ່ລະຫວ່າງທາງມັນຈະມີໝູ່ບ້ານແຫ່ງໜຶ່ງເນາະພີ່ນ້ອງເນາະ. ນີ້ເປັນໝູ່ບ້ານໂພນວິໄລເນາະພີ່ນ້ອງ. ນີ້ຕັ້ງຢູ່ແຄມປ່າພີ່ນ້ອງນີ້ ເບິ່ງອ້ອມຮອບດ້ວຍປ່າໃຫຍ່ພີ່ນ້ອງນີ້ ທາງຫຼັງຂອງຄູດອຍນີ້ເນາະ. ນີ້ຈະເປັນປ່າອ້ອມຮອບດ້ວຍ ເປັນປ່າໃຫຍ່ເນາະພີ່ນ້ອງເນາະ. ແລ້ວກໍໝູ່ບ້ານຕັ້ງຢູ່ບ່ອນນີ້ເນາະ ແລ້ວຄູດອຍມາເຫັນ ແລ້ວກໍທີ່ສຳຄັນພີ່ນ້ອງ ຄືໃຫ້ພີ່ນ້ອງໄດ້ເບິ່ງເນາະ ຕາມຄູດອຍຄິດເນາະ ນີ້ ໃຫ້ພີ່ນ້ອງໄດ້ເບິ່ງ ໝູ່ບ້ານໂຕນີ້ໜ້າຈະບໍ່ມີໄຟຟ້າ ນ້ຳປະປາ ຄືຊິບໍ່ມີພີ່ນ້ອງເນາະ. ດຽວເປັນຈັ່ງໃດແລ້ວເຮົາໄປຖ່າຍເບິ່ງບັນຍາກາດຢູ່ໃນບ້ານວ່າມັນເປັນແນວໃດເນາະ ແລ້ວກໍຊິໄປຖາມຊາວບ້ານວ່າ ບ້ານໂຕນີ້ມັນມີໄຟຟ້າ ຫຼືວ່າມີນ້ຳປະປາບໍ່ເນາະ. ນີ້ເນາະ ຄືດຽວນີ້ລະແມ່ນຄູດອຍຢູ່ຈຸດບ່ອນທີ່ວ່າມັນສູງສຸດຂອງໝູ່ບ້ານເນາະ. ນີ້ທາງລຸ່ມຈະເປັນໝູ່ບ້ານລົງປູ້ນ ລົງໄປລຸ່ມພຸ້ນເນາະ. ໂຕນີ້ຈະເປັນເສັ້ນທາງໄປນີ້ເນາະ ທາງກໍຈະເປັນທາງດິນແດງພີ່ນ້ອງນີ້ ອ້ອມຮອບດ້ວຍຫຍັງ ພູຜາປ່າໄມ້ນີ້ ແລ້ວກໍໝູ່ບ້ານຕັ້ງຢູ່ເຄິ່ງກາງເນາະພີ່ນ້ອງ. ດຽວເຮົາຍ່າງລົງໄປເບິ່ງຕາມກາງບ້ານນຳກັນເບິ່ງເນາະ. ຄືມື້ກີ້ຄູດອຍໄດ້ເຫັນເຂົາໄປຕັກນ້ຳພີ່ນ້ອງ ແຕ່ວ່າບໍ່ຮູ້ວ່າເຂົາໄປທາງໃດ. ໂອ້ ພີ່ນ້ອງນີ້ ຕາມຄູດອຍຄິດເນາະ ໝູ່ບ້ານໂຕນີ້ຄືຊິບໍ່ມີໄຟຟ້າພີ່ນ້ອງ. ຖ້າຫາກວ່າຜູ້ໃດມີເງື່ອນໄຂກໍຈະມີແຕ່ນີ້ເນາະ ໃສ່ໂຊລາເຊວເນາະ ໄຟຟ້າແສງສະຫວ່າງພີ່ນ້ອງ. ເພາະວ່າຖ້າມັນມີໄຟຟ້າ ເຮົາກໍຕ້ອງເຫັນເສົາໄຟຟ້າເນາະພີ່ນ້ອງເນາະ. ແຕ່ວ່າໂຕນີ້ມັນບໍ່ເຫັນ ສະແດງວ່າມັນອາດຈະບໍ່ມີໄຟຟ້າເນາະ. ມັນຈະແບ່ງອອກເປັນສອງຟາກເນາະພີ່ນ້ອງເນາະ ຄືຟາກໂຕນີ້ເປັນຟາກໜຶ່ງ ແລ້ວກໍລົງມາທາງນີ້ເປັນອີກຟາກໜຶ່ງ. ດຽວຄູດອຍຈະພາພີ່ນ້ອງໄປຍ່າງເບິ່ງຟາກນີ້ເບິ່ງເນາະ. ໂອ້ ເນາະ ພີ່ນ້ອງເນາະ ເບິ່ງທາງໝູ່ບ້ານທາງນັ້ນກໍຈະເປັນແຕ່ພູຜາ ເປັນແຕ່ປ່າໄມ້ເນາະ. ການທຳມາຫາກິນຄູດອຍກໍຍັງບໍ່ຮູ້ເນາະພີ່ນ້ອງເນາະ. ສະບາຍດີ. ນີ້ຄືຊິແມ່ນເລົ້າເຂົ້າພີ່ນ້ອງນີ້. ລັກສະນະບ້ານແຕ່ລະບ້ານກໍຈະເປັນແບບນີ້ນະພີ່ນ້ອງເນາະ ຄ້າຍໆຄືກັນເນາະ. ສະບາຍດີ. ເຮັດຫຍັງ? ດາມມີດ. ອັນນີ້ແມ່ນບ້ານ ບ້ານຫຍັງອັນນີ້ນະ? ຂຶ້ນກັບບ້ານກອນຊອດຕິ? ເຈົ້າ ແມ່ນລະ. ແຕ່ກີ້ລະແມ່ນບ້ານໂພນວິໄລເນາະ ຢູ່ພຸ້ນເນາະ ດຽວນີ້ຍ້າຍມາຢູ່ນີ້ເນາະ. ເຈົ້າ ເຈົ້າ. ໄຟຟ້າມັນຍັງບໍ່ມີແມ່ນນະ? ບໍ່ ບໍ່ມີເທື່ອ. ນ້ຳປະປາກໍບໍ່ມີເນາະ. ເຈົ້າ. ໂອ້ ດຽວນີ້ນີ້ການທຳມາຫາກິນ ອາຊີບຫຼັກກໍແມ່ນການຖາງປ່າເຮັດໄຮ່ເນາະ. ແມ່ນລະ. ຖືວ່ານານີ້ບໍ່ມີເນາະ. ບໍ່. ໂອ້ ໂອເຄ ໂອເຄ. ນີ້ເນາະພີ່ນ້ອງ ຄືຄູດອຍຖາມເມື່ອກີ້ເນາະ ຄືບ້ານນີ້ແມ່ນເຂົາຫາຍ້າຍມາໃໝ່ ຍ້າຍມາດົນແລ້ວ? ຍ້າຍກໍ 2 ປີປາຍນີ້ແຫຼະ. 2 ປີ ແຕ່ກໍຍັງບໍ່ມາຄົບ ແຕ່ເຮືອນມາຄົບແລ້ວ ບໍ່ປູກຄົບແລ້ວ. ຍ້າຍຄົບທີ່ບ້ານເກົ່າ. ຫາຍ້າຍມາໃໝ່ເນາະ ຢູ່ພຸ້ນລະມັນໄກເນາະ. ເຈົ້າ ລະຍ້າຍມາຢູ່ພີ້. ໂອເຄ ໂອເຄ ຂອບໃຈເດີ. ເຈົ້າ ເຈົ້າ ເຈົ້າ. ນີ້ເນາະພີ່ນ້ອງ ລັກສະນະບ້ານຄືຕາມຄູດອຍຖາມເຂົາເມື່ອກີ້ພີ່ນ້ອງ ຄືໝູ່ບ້ານໂຕນີ້ເປັນໝູ່ບ້ານທີ່ວ່າເຂົາຫາຍ້າຍມາໃໝ່ພີ່ນ້ອງ. ຄືແຕ່ກີ້ລະແມ່ນເຂົາຢູ່ໄກພຸ້ນເນາະ ແລ້ວບັດນີ້ເຂົາໄດ້ຍ້າຍມາຢູ່ບ່ອນນີ້ເນາະ. ຄ່ອນຂ້າງມັນຢາກມໍ່ໜ້ອຍໜຶ່ງ ແລ້ວກໍມໍ່ແມ່ນ້ຳໜ້ອຍໜຶ່ງພີ່ນ້ອງ ແຕ່ວ່າໄຟຟ້າ ນ້ຳປະປາ ແມ່ນຫຍັງລະແມ່ນບໍ່ມີ. ຖ້າຜູ້ໃດມີເງື່ອນໄຂກໍມີແຕ່ຈະໃຊ້ໂຕນີ້ເນາະ ໄຟໂຊລາເຊວເນາະ. ແລ້ວກໍອາຊີບຫຼັກໆຂອງເຂົາເຈົ້າລະແມ່ນການຖາງປ່າເຮັດໄຮ່ພີ່ນ້ອງ. ນີ້ເນາະ ລັກສະນະບ້ານເຮືອນຂອງເຂົາເຈົ້າກໍຈະເປັນແບບນີ້ພີ່ນ້ອງ. ນີ້ເນາະ ອັນນີ້ກໍຈະເປັນເຮືອນຄືກັນພີ່ນ້ອງ. ສະບາຍດີ. ເດັກນ້ອຍເຂົ້າມາເບິ່ງພີ່ນ້ອງ ເຂົາບໍ່ເຄີຍເຫັນເນາະ. ນີ້ເນາະ ທາງນີ້ກໍຈະເປັນອີກມຸມມອງໜຶ່ງເນາະພີ່ນ້ອງ ທາງນີ້ກໍຈະເປັນອີກຟາກໜຶ່ງເນາະ. ສ່ວນຢູ່ລຸ່ມໂຕນີ້ກໍຈະເປັນອີກຄຸ້ມໜຶ່ງພີ່ນ້ອງ ເປັນອີກສ່ວນໜຶ່ງເນາະ ແຕ່ວ່າເປັນບ້ານດຽວກັນ. ສ່ວນໂຕນີ້ພີ່ນ້ອງ ຈະເປັນໂຮງຮຽນພີ່ນ້ອງ ມີແຕ່ສາມຫ້ອງ. ດຽວຄູດອຍພາພີ່ນ້ອງໄປເບິ່ງເນາະ. ນີ້ເນາະ ມີສາມຫ້ອງເນາະ ໂຕນີ້ຫ້ອງທີໜຶ່ງ ແລ້ວຫ້ອງທີສອງ ແລະ ຫ້ອງທີສາມນະພີ່ນ້ອງເນາະ. ແຕ່ວ່າເຂົາອັດ ເຂົາໃສ່ກະແຈໄວ້ພີ່ນ້ອງນີ້. ດຽວຄູດອຍເບິ່ງໃນຮູ. ໂອ້ ຕາມຄູດອຍເບິ່ງນີ້ ໂຕນີ້ຄືຊິເປັນຫ້ອງອະນຸບານພີ່ນ້ອງ ນີ້ເນາະ. ສ່ວນໂຕນີ້ ວິທະຍາສາດ ທີສາມ. ໂອ້ ໂຕນີ້ຄືຊິເປັນຫ້ອງ ປ.1 ປ.2 ປ.3 ພີ່ນ້ອງ. ນີ້ ຫ້ອງດຽວນີ້ເນາະ ມັນຈະເປັນຫ້ອງຄວບພີ່ນ້ອງ ຄືຫ້ອງໂຕນັ້ນ ຫ້ອງໂຕນັ້ນຈະເປັນຫ້ອງອະນຸບານ ແລ້ວກໍຫ້ອງນີ້ຈະເປັນຫ້ອງ ປ.1 ປ.2 ປ.3 ແລ້ວກໍຫ້ອງໂຕນີ້ຈະເປັນຫ້ອງ ປ.4 ກັບຫ້ອງ ປ.5 ພີ່ນ້ອງ ເພາະວ່າມັນມີແຕ່ສາມຫ້ອງເນາະ. ແລ້ວມັນເປັນຊັ້ນປະຖົມ ມີຕັ້ງແຕ່ອະນຸບານຮອດ ມີຕັ້ງແຕ່ອະນຸບານຈົນຮອດຊັ້ນ ປ.5 ພີ່ນ້ອງ. ນີ້ເນາະ ມັນຈະມີແຕ່ສາມຫ້ອງ ຄືຄູດອຍໄດ້ເວົ້າເນາະ ຄືຫ້ອງໂຕນີ້ເປັນອະນຸບານ ໂຕນີ້ລະແມ່ນ ປ.1 ປ.2 ປ.3 ແລ້ວກໍຫ້ອງນີ້ເປັນ ປ.4 ປ.5 ເນາະ. ແຕ່ວ່າຄູດອຍມາບໍ່ຖືກມື້ເຂົາຮຽນພີ່ນ້ອງ ເພາະວ່າມື້ນີ້ແມ່ນຖືກກັບມື້ວັນເສົາ ເພາະວ່າມື້ນີ້ແມ່ນເຂົາພັກໂຮງຮຽນເນາະ. ສະບາຍດີ. ເບິ່ງຂອງຫຼິ້ນເດັກນ້ອຍພີ່ນ້ອງນີ້ ຂອງຫຼິ້ນເດັກນ້ອຍຢູ່ບ້ານນອກເນາະ ຢູ່ດອຍນີ້ ເຂົາຈະເອົາກົງລົດທີ່ວ່າເຂົາບໍ່ໃຊ້ແລ້ວເນາະ ເປັນກົງລົດທີ່ວ່າບໍ່ດີພີ່ນ້ອງນີ້ ມາແລ້ວກໍເຮັດເປັນລົດ ແລ້ວກໍກິ້ງ ແລ້ວກໍໄລ່ມັນນຳເນາະ. ເບິ່ງ ລອງເຮັດເບິ່ງ ລອງໄລ່ເບິ່ງ ລອງເຮັດເບິ່ງ ລອງໄລ່ເບິ່ງດູ ເຮັດຈັ່ງໃດ ລອງເບິ່ງ ລອງເບິ່ງ ລອງໄລ່ເບິ່ງ ສ້າງບໍ່ສ້າງອະ. ນີ້ ຈະເປັນຈັ່ງນີ້ເນາະພີ່ນ້ອງເນາະ ນີ້ ແລ້ວກໍໄລ່ນຳມັນເນາະ ກໍສີ່ຫ້າຄົນນີ້ ບັດນີ້ກໍໄລ່ລົງນ້ຳແລ້ວນີ້ເນາະ. ໂຕນີ້ຈະເປັນຂອງຫຼິ້ນຂອງເດັກນ້ອຍຢູ່ບົນດອຍເນາະພີ່ນ້ອງ ນີ້ ໄປນຳກັນເປັນຈຸ່ມເປັນຈຸ່ມເນາະ. ໂອ້ ໜ້າຕາຄືວ່າບາດໝົດຈະໄດ້. ເຂົ້າໂຮງຮຽນແລ້ວ ເຂົ້າຫ້ອງຫຍັງ? ປ.4 ປ.4 ເຂົ້າຢູ່ນີ້ກະ ເຂົ້າຢູ່ໃສ? ຢູ່ກອນຊອດພຸ້ນ. ເຂົ້າໂຮງຮຽນແລ້ວພີ່ນ້ອງນີ້ ເຂົ້າ ປ.4 ແລ້ວນີ້. ຟັງພາສາລາວຮູ້ເດ້ເນາະ ປ.4 ແລ້ວກໍຮູ້ແລ້ວເນາະ ພາສາລາວເນາະ. ອ້າວ ລັກສະນະໝູ່ບ້ານກໍຈະເປັນແບບນີ້ພີ່ນ້ອງນີ້ ເຕັມແຕ່ພູຜາປ່າໄມ້ນີ້ ແລ້ວກໍມັນກໍບໍ່ໄດ້ພຽງອີກພີ່ນ້ອງນີ້ ຄືໃຫ້ພີ່ນ້ອງໄດ້ເຫັນນີ້ແຫຼະ. ເພາະວ່າຍາມນີ້ເຂົາຈະບໍ່ຄ່ອຍຢູ່ບ້ານປານໃດພີ່ນ້ອງ ເພາະວ່າເຂົາຍາມນີ້ລະແມ່ນຍາມຖາງໄຮ່ເນາະ. ຄືດຽວນີ້ຄູດອຍກໍຖາງໄຮ່ມາເນາະ ແຕ່ວ່າເຂົາບາງຄົນເຂົາກໍຍັງຖາງໄຮ່ບໍ່ມາເທື່ອພີ່ນ້ອງເນາະ. ບາງເທື່ອເຂົາກໍໄປນອນຢູ່ໄຮ່ ຖ້າເຂົາຖາງໄຮ່ມັນໃກ້ແລ້ວເຂົາຄ້ານຍ່າງມາ ແລ້ວກໍເຂົາຈະໄປນອນຢູ່ໄຮ່ພຸ້ນເລີຍເນາະ. ແຕ່ວ່າບໍ່ເຫັນນ້ຳຂອງເຂົາເຈົ້າເນາະພີ່ນ້ອງ. ບໍ່ຮູ້ວ່າເຂົາຈະໄປຕັກກິນຕັກອາບຢູ່ໃສ ນ້ຳຂອງເຂົາເຈົ້າເນາະ ບໍ່ເຫັນ ເພາະວ່າຄູດອຍບໍ່ເຫັນເນາະ. ສ່ວນໂຕນີ້ຈະເປັນທາງລຸ່ມ ທາງເທິງຈະນີ້ ໂຕນີ້ຈະເປັນບ້ານຂອງເຂົາເຈົ້າເນາະພີ່ນ້ອງ. ລັກສະນະກໍຈະເປັນແບບນີ້ນີ້ເນາະ. ແຕ່ວ່າບໍ່ຮູ້ວ່າເຂົານຳໃຊ້ນ້ຳຢູ່ໃສ ກໍຍັງບໍ່ທັນຮູ້ເນາະ. ຖ້າໂອກາດໜ້າຍັງມີແລ້ວ ຄູດອຍຈະມາຖ່າຍອີກບາດໜຶ່ງ ແລ້ວກໍໃຫ້ພີ່ນ້ອງຮູ້ວ່າເຂົານຳໃຊ້ນ້ຳຢູ່ບ່ອນໃດເນາະ. ແຕ່ວ່າມື້ນີ້ມັນຄ່ອນຂ້າງແລ້ວແລ້ວ ມັນຄ່ອນຂ້າງແລ້ງແລ້ວພີ່ນ້ອງ ເພາະວ່າຕາເວັນມັນຕົກດິນແລ້ວເນາະ. ນີ້ ເອົາ ສຳລັບມື້ນີ້ຄູດອຍກໍຈະມີແຕ່ສ່ຳນີ້ແຫຼະພີ່ນ້ອງ. ສຳລັບມື້ນີ້ຄູດອຍກ່າວຄຳວ່າ ສະບາຍດີ.